ສະບາຍດີເດີພໍ່ແມ່ພີ່ນ້ອງ. ວ້າ ມື້ນີ້ທຸກຄົນເນາະ ທາງນ້ອຍໆ ເຂົາເຈົ້າກໍປູຢາງນະ ເບິ່ງນີ້ວ່າ. ໂອ້ ເນາະ ພີ່ນ້ອງຝັ່ງໄທເຮົາ ມີແຕ່ຄົນມີເງິນເນາະທຸກຄົນເນາະ. ຂະໜາດທາງເຂົ້າໝູ່ບ້ານນີ້ກໍຍັງມີທາງຍົກທາງຢາງງາມໆເລີຍທຸກຄົນ. ປ້າພອນມັກແຮງອີ່ຫຼີເບິ່ງແດ່ ມີຕົ້ນໄມ້ໃຫຍ່ຫຍັງປູກຮົ່ມໆເນາະທຸກຄົນ. ວ້າໂທ້ ແບບນີ້ມັນກໍເຢັນແຫຼະ ຍ່າງເຂົ້າໄປເຢັນນະແບບນີ້. ງາມອີ່ຫຼີທຸກຄົນເອີຍເນາະ ປະເທດໄທເນາະ ບ້ານເຮືອນເຂົາເຈົ້າສ້າງ ໂອ້ຍເນາະ ນີ້ແຫຼະປະເທດຈະເລີນເນາະທຸກຄົນເນາະ ປະຊາຊົນເພິ່ນກໍມີເງິນມີຫຍັງເນາະ. ເບິ່ງແດ່ທຸກຄົນ ແລ່ນ ປາໂທ້ ລົດແລ່ນວຸ່ນວັ່ນວຸ່ນວັ່ນນະ. ຖ້າເປັນບ່າວພອນໃຫ້ຂັບລົດນີ້ ບ່າວພອນຂັບບໍ່ໄດ້ເດ້ທຸກຄົນເດ້ ເພາະວ່າຢູ່ບ້ານເກີດບ່າວພອນນີ້ ມັນບໍ່ມີລົດຫຼາຍແນວນີ້ເນາະທຸກຄົນເນາະ. ເບິ່ງລົດເມຄັນນີ້ງາມໆເດ້ 515. ໂອ້ ລົດຢູ່ໄທມີແຕ່ລົດຄັນງາມໆເນາະທຸກຄົນເນາະ. ໂອ້ ຜູ້ທາງລົດຢູ່ຂ້າງບົນແລ່ນຢູ່ປິວໆໆໆຢູ່ເນາະ ແລ່ນໄປໃສເດ້ເນາະ. ຄັກອີ່ຫຼີປະເທດໄທນີ້ ພຸ້ນ ເຮັດທາງ ຝັ່ງນັ້ນກໍເຮັດຕັດກັນຢູ່ຫຼາຍໆພຸ້ນ. ໂອ້ ເຂົາສ້າງໄດ້ຈັ່ງໃດເນາະ ໃຊ້ຄົນງານຫຼາຍປະໂທເດ້ນີ້ເນາະ. ເບິ່ງແດ່ທຸກຄົນນີ້ ທາງຊອຍເຂົ້າໝູ່ບ້ານ ເຂົາເຈົ້າກໍປູກຕົ້ນໝອກຕົ້ນໄມ້ເນາະ. ອໍ ນີ້ທຸກຄົນ ຕົ້ນຄູນນີ້ ປະເທດໄທເຂົາເຈົ້າກໍມັກປູກຕົ້ນຄູນຂະໜາດເນາະ. ຕົ້ນຄູນນີ້ງາມໄດ໋ ເວລາມັນອອກດອກເຫຼືອງໆນີ້ ແລ້ວກໍຕົ້ນໄມ້ນີ້ເຂົາປູກຊິງາມໆນີ້ເນາະ. ເບິ່ງທາງເຂົາເຈົ້ານະ ປ້າ ນີ້ຂະໜາດທາງເຂົ້າໝູ່ບ້ານໄດ໋ນີ້ເນາະ ທາງສອງເລນເຂົ້າໝູ່ບ້ານນະ ເຂົາເຮັດລູກສອກລູກສອນຄັກແນ່ນີ້. ໂອ້ ປະເທດໄທສຸດຍອດອີ່ຫຼີເນາະທຸກຄົນ. ປາໂທ້ ງາມຄັກຂະໜາດນະ. ເບິ່ງເອົາເດີທຸກຄົນ ເບິ່ງນີ້ຮະ ທາງຢູ່ໄທຕັດກັນຈົນວ່າຂ້ອຍຊິບໍ່ຈັກຮອດເລນແລ່ນພຸ້ນແຫຼະແບບນີ້. ໂອ້ ທຸກຄົນ ເບິ່ງແດ່ ຢູ່ນີ້ກໍມີສະພານນີ້ ສະພານລອຍແມ່ນບໍ່ເຂົາເອີ້ນເນາະ ສະພານລອຍແຫຼະ ເບິ່ງນີ້. ໂອ້ ເຂົາເຮັດໃຫ້ທຸກໝ່ອງອີ່ຫຼີຢູ່ປະເທດໄທນີ້ເນາະ. ນີ້ໆໆໆ ຖ້າມັນມີຖະໜົນໃຫຍ່ໆ ຫຼືວ່າທາງເສັ້ນຕົງລົດແລ່ນໄວໆ ເຂົາເຈົ້າຊິເຮັດໄວ້ໃຫ້ຄົນຂ້າມໂລດ. ໂອ້ ປະເທດເຂົາຈະເລີນນີ້ ເຂົາຊິສ້າງໄວ້ໃຫ້ທຸກໝ່ອງເລີຍເນາະທຸກຄົນ. ເບິ່ງແດ່ທຸກຄົນ ຕົ້ນດອກຄູນນະ ດອກຊະບັນຫຼາຍແທ້ໆ. ອໍ ເນາະ ຕົ້ນດອກຄູນເນາະ. ເບິ່ງໃນລົດແລ່ນນະ ຂ້າງບົນນະ ຫົນທາງເຂົາກໍເຮັດຕາຂ່ອງຕາຂ່າຍໄປຊັ້ນ. ອໍ ປະເທດໄທເຮັດຄັກອີ່ຫຼີ. ເບິ່ງແດ່ທຸກຄົນນີ້ ອີຫຍັງນີ້ ທໍ່ດຳໆນີ້ມັນຄືຫຍັງທຸກຄົນ? ສາຍໄຟບໍ? ບໍ່ແມ່ນໄດ໋ນີ້ເນາະ ທໍ່ນ້ຳໄດ໋ນີ້. ອໍ ເຂົາເຮັດງາມອີ່ຫຼີເນາະ ມີທໍ່ນົງທໍ່ນ້ຳອີກ. ເບິ່ງຟຸດບາດຂ້າງບົນນີ້ກໍເອົາປູນເອົາຫຍັງໃສ່ ເຮົາຊິບໍ່ມີຮອດຫຍ້າຮອດຫຍັງເນາະ ປະເທດໄທນີ້ເນາະ ມີແຕ່ປູນ. ໂອ້ ເຮັດງາມອີ່ຫຼີ ຍອມປະເທດໄທແຫຼະ. ໂຫ ລົດເມແຕ່ຄັນງາມໆ ທາງຫຼາຍແຍກອີ່ຫຼີຕັດກັນນະນີ້. ໂອ້ ສະພານລອຍ ໂອ້ ສະພານລອຍ ຜູ້ຄົນຍ່າງພຸ້ນ ຄົນ ມັນຍັງມີໃຫ້ຄົນຍ່າງຂຶ້ນຫັ້ນວົນຫັ້ນວົນນີ້ ເຂົາເຮັດຍາວເລີຍພຸ້ນ. ປາດໂທ້ ຈະໄປເຮັດໄດ້ເຮັດດີແທ້ນີ້. ຢູ່ທາງຂ້າງບົນທາງໂດນບໍ່ນີ້ ກໍເຮັດແບບຄ້າຍໆກະຈົກຕະແກງຫຍັງກັ້ນນະທຸກຄົນເອີຍ ເຂົາເຮັດຄັກອີ່ຫຼີໃດ໋. ນີ້ໆໆໆ ເຫັນບໍ່ ຂ້າງບົນນີ້ເປັນຕະກອງຕະແກງເນາະ. ປານນັ້ນວ່າ ພະມ້າວ່າ ໂອ້ຍ ຢູ່ບ້ານຕົວເອງງາມກວ່າປະເທດໄທ ຢາກໃຫ້ມາເຫັນເນາະ. ຊ່າງເວົ້າຊ່າງເຄມທຸກຢ່າງເນາະທຸກຄົນເນາະ ພະມ້າຂະເໝນເນາະ. ຖ້າເຮົາຍັງອາໄສແບບວ່າຫາເງິນຫາທອງຢູ່ປະເທດໄທ ຢ່າຫາເວົ້າເດີທຸກຄົນ. ປະເທດ ເທດໄທເພິ່ນຈະເລີນໄປຮອດໃສແລ້ວ ຢ່າເອົາປະເທດຕົວເອງໄປປຽບທຽບເນາະ. ເຮົາມີແຕ່ເຫັນຫຍັງແລ້ວກໍວ່າຈົບວ່າງາມ ແລ້ວກໍວ່າອີ່ຫຍັງມັນງາມ ເຮົາກໍເວົ້າໄປຕາມຄວາມຈິງແລ້ວກໍພໍເນາະທຸກຄົນ. ເບິ່ງແດ່ທາງຄົນຂ້າງບົນນີ້ ປ້າດ ເປັນຕາຢ້ານເດ້ ສະພານເນາະ ເຂົາເຮັດໃຫຍ່ ລົດແລ່ນປຶ້ນໆຢູ່. ພອນກໍຫາປັ່ນຈັກກະຍານຫຼິ້ນທຸກຄົນເອີຍນີ້ ໄດ້ຈັກກະຍານມາຄັນໜຶ່ງ. ໄດ້ຈັກກະຍານນ້ອຍເນາະ ອ້າຍເພິ່ນເອົາໃຫ້ມາປັ່ນຫຼິ້ນທຸກຄົນ. ເອົາພອນບໍ່ຈັກທາງໄປ ກໍເລີຍປັ່ນຈັກກະຍານຫຼິ້ນນີ້. ງາມນະຈັກກະຍານນີ້. ໂອ້ ຕົງນີ້ເຂົາເຮັດທາງມ້າລາຍໃຫ້ຄົນຂ້າມເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ ຄລິບນີ້ກໍ ສາວພອນກໍບໍ່ມີຫຍັງຫຼາຍເນາະ ມາຖ່າຍມາເບິ່ງເນາະທຸກຄົນເນາະ. ຢາກເຫັນວ່າ ໂອ້ເນາະ ຢູ່ໄທແຕ່ລະໝ່ອງແຕ່ລະບ່ອນນີ້ ລັດຖະບານເພິ່ນເຮັດເອົາໃຈໃສ່ປະຊາຊົນອີ່ຫຼີເນາະ. ໝ່ອງໃດຂ້າມທາງຍາກໆ ເພິ່ນກໍເຮັດທາງມ້າລາຍໃຫ້ເນາະ ເພື່ອໃຫ້ລົດຊະລໍໃຫ້ຄົນຂ້າມ. ໝ່ອງໃດທີ່ວ່າທາງໃຫຍ່ໆ ກວ້າງໆ ເພິ່ນກໍເຮັດສະພານລອຍໃຫ້ເບິດເນາະທຸກຄົນເນາະ. ປະເທດເພິ່ນນີ້ຈະເລີນແຮງເນາະ. ຄລິບນີ້ກໍຂໍຂອບອົກຂອບໃຈເນາະ ພໍ່ແມ່ພີ່ນ້ອງປະຊາຊົນໄທ ຜູ້ໃດເຂົ້າມາຮັບຊົມບ່າວພອນກໍຝາກກົດໄລກົດຕິດຕາມ ແບບຝາກເປັນກຳລັງໃຈໃຫ້ບ່າວພອນແດ່ເດີເນາະ. ມື້ນີ້ບ່າວພອນກໍບໍ່ໄດ້ໄປຫຼິ້ນໃສເນາະທຸກຄົນເນາະ ຫາປັ່ນລົດຖີບ ຫຼືວ່າຈັກກະຍານຫຼິ້ນເນາະທຸກຄົນເນາະ. ແຄ່ນີ້ເດີພໍ່ແມ່ພີ່ນ້ອງເນາະ ຂໍຈົບຄລິບເປັນພຽງເທົ່ານີ້ເນາະ.